ບາຍດີ ດຽວມື້ນີ້ຈະພາເຮັດຊິມຕັນຢາແຊ ອາຫານເກົາຫຼີ. ສ່ວນປະກອບເຮົາກໍຈະມີ ຫຼັກໆເລີຍກໍແມ່ນໄກ່. ໄກ່ກໍບໍ່ເຮັດຕອນນ້ອຍຫຼາຍ ເຮັດຕອນປະມານນີ້ ເຮັດຕອນໃຫຍ່ໆ. ແລ້ວກະມີມັນຝຣັ່ງ ເຮັດເປັນຕອນແບບນີ້ ໝາກເຜັດໃຫຍ່ ແລ້ວກະແຄຣອດ ຫົວຫອມໃຫຍ່. ອັນນີ້ກະແມ່ນເຮັດນ້ຳຊອດມັນ ນ້ຳປະສົມເຄື່ອງປຸງມັນ ໝາກເຜັດປົ່ນເກົາຫຼີ. ອັນນີ້ກະໂກຊູຈັງ ໂກຊູຈັງກະປະມານນີ້ ໂກຊູຈັງ ແລ້ວກະກະທຽມສັບ ຊຳຂີ້ລຶ້ມ ນ້ຳມັນງາ ກັນຈັງ ຊີອິ້ວເກົາຫຼີ. ອັນນີ້ກໍຈະແມ່ນເສັ້ນຕັງມະຍອນ ຕັງມະຍອນ ເຮົາເອົາເສັ້ນຕັງມະຍອນໃສ່ນຳ. ເສັ້ນຕັງມະຍອນກໍຄືເສັ້ນຮ້ອນບ້ານເຮົານີ້ແຫຼະ ເຮົາກໍເອົາມາລວກ ລວກແລ້ວເຮົາກໍມາຂົ້ວໃສ່ນຳກັນ. ທຳອິດເຮົາກໍຕົ້ມນ້ຳໃຫ້ຟົດ ແລ້ວເຮົາກໍເອົາໄກ່ລົງໄປລວກ. ເອົາໄກ່ລົງໄປຕົ້ມ ບໍ່ຕົ້ມດົນຫຼາຍ ຕົ້ມປະມານໜ້ອຍໜຶ່ງ. ອີເຮັດຊອດ ເອົາໂກຊູຈັງໃສ່ ໂກຊູຈັງ ແລ້ວກະໝາກເຜັດປົ່ນເກົາຫຼີ. ກະທຽມ ຊອດສະອິ້ວ ສະອິ້ວເກົາຫຼີຈະບໍ່ເຄັມຫຼາຍ ບໍ່ຄືສະອິ້ວແມັກກີ້ບ້ານເຮົາ ເຄັມຫຼາຍ. ສະອິ້ວເຂົາເຮັດແບບນີ້ໃສ່ແລ້ວກະຫອມ. ແລ້ວກະນ້ຳມັນງາ. ເຮົາເຮັດເຮົາກະກະໃສ່ເອົາ ກະວ່າໄກ່ສ່ຳໃດ ຜັກສ່ຳໃດ ເຮົາກະເຄື່ອງປຸງເຮົາກະກະໃສ່. ອັນນີ້ກໍຈະແມ່ນຊອດ ລວກໄກ່ແລ້ວ ແລ້ວເຮົາກໍເອົາມາຂົ້ວບາດນີ້. ຂົ້ວມັນຝຣັ່ງກັບແຄຣອດລົງ ແລ້ວເຮົາກໍເອົາໄກ່ທີ່ເຮົາລວກນັ້ນລົງໄປຂົ້ວ. ແລ້ວກໍເອົາຊອດທີ່ເຮົາປະສົມແລ້ວລົງໃສ່. ແປະອີກ. ພໍແລ້ວລະ ເອົານ້ຳໃສ່ ຕົ້ມໃຫ້ມັນຝຣັ່ງມັນສຸກ ເພາະວ່າມັນຝຣັ່ງມັນຈະນານສຸກ. ຫຼັງຈາກຟົດແລ້ວ ເຮົາກໍເອົາເສັ້ນຕັງມະຍອນທີ່ເຮົາລວກໄວ້ນີ້ລົງໃສ່. ຄົນໃຫ້ເຂົ້າກັນ. ມັນຝຣັ່ງຈະນານສຸກ ເຮົາຕົ້ມມັນຝຣັ່ງສຸກແລ້ວ ເຮົາຈຶ່ງເອົາເສັ້ນໃສ່ ວ່າເສັ້ນທີ່ເຮົາລວກໄວ້ນີ້ ເຮົາບໍ່ງັດດົນ ເຮົາບໍ່ຂົ້ວດົນ ຂົ້ວດົນຫຼາຍມັນເປື່ອຍຊິບໍ່ແຊບ. ເຮົາກໍໂຮຍງາໃສ່. ເປັນອັນເສັດຮຽບຮ້ອຍ. ແລ້ວໆ ໜ້າຕາອອກກະຊິອອກມາປະມານນີ້. ນີ້ມັນຝຣັ່ງໄກ່. ໂອເຄ ເຈີກັນຄລິບຕໍ່ໄປ ຖ້າເບິ່ງວ່າຄລິບຕໍ່ໄປຊິເຮັດຫຍັງອີກ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ດຽວຊິລົງສ່ວນປະກອບໃຫ້ຕື່ມອີກຢູ່ທ້າຍຄລິບ. ຂອບໃຈທີ່ເຂົ້າເບິ່ງຈົນຈົບ. ໂຊກດີເດີ.